ໄດ້ແລ້ວ ໄດ້ແລ້ວ. ຜູ້ໃດບໍ່ເຄີຍເຮັດນີ້ ລອງເຮັດລອງເບິ່ງໂລດນີ້ ກະປອມໄປກິນເລີຍ. ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກໆທ່ານນະ ທີ່ເຂົ້າມາຕິດຕາມ ແລະກະຮັບຊົມ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພູມມາບ້ານນາ. ມື້ນີ້ກະຊິໄປຫາຢາມແຮວພີ່ນ້ອງເອີຍ ແລ້ວກະຫາເລາະຍິງເລາະໄປເລີຍໄດ໋. ນີ້ກະປະມານຫວ່າງ 10 ໂມງ 9 ໂມງນີ້ແຫຼະ ກຳລັງອອກໄປ ຄຶ້ມໆ ຄ້າຍໆຄືຝົນຈະຕົກອີກແລ້ວ ຈັກມັນຕົກຫຼືບໍ່ໄດ໋. ຄຶ້ມແລ້ວມື້ນີ້ກະ ມື້ວານນີ້ກະເດີນທາງມາເດ້ພີ່ນ້ອງເອີຍ ມາມື້ວານນີ້ກະຮອດ 11 ໂມງນະ ມາແລ້ວກະນັອກເລີຍ ເຈົ້າກະນອນໝົດມື້ຄືນ ມື້ວານນີ້ກະ ຄືນນີ້ກະບໍ່ສະບາຍພີ່ນ້ອງເອີຍ ມັນອ່ອນເພແຫຼະ ກະຕົນກະໂຕນີ້ ມີເຜືອກິນແດ່ພີ່ນ້ອງເອີຍ ມາແລ້ວກະໄປ ເພາະວ່າໄປພຸ້ນກະບໍ່ໄດ້ເຮັດເຜືອ. ມື້ນີ້ກະມາກະໄປຫາຢູ່ຫາກິນກ່ອນພີ່ນ້ອງເອີຍ ຫາຖ່າຍເອົາບັນຍາກາດໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງນຳແດ່. ບັນຍາກາດຕອນນີ້ກະຄືຄວັນ ແລ້ວກະມືດ ນີ້ ຄວັນຂະໜາດພີ່ນ້ອງເອີຍ. ເວົ້າເຊົ້າກະບໍ່ໄດ້ເຊົ້າໄປເລີຍນີ້ 10 ໂມງແລ້ວ ຈະສວາຍແລ້ວພີ່ນ້ອງ. ໄປຈອບເບິ່ງນົກອີກກ່ອນພີ່ນ້ອງເອີຍ ນາຍພານນົກເຈົ້າ ມີສາຍາມາແລ້ວເດ້ ຈອບນົກຍາງອີກກ່ອນ. ປາໂຕ ມາວັນນີ້ເຊີ ຄືແປງກະປາງຢູ່ແລ້ວວະ ແປກຕາແທ້ວະ. ເຈົ້າຂອງເມືອບ້ານສີ່ຫ້າມື້ໜຶ່ງມາບ່ອນນີ້ແປນແຫຼະ ໜ້າຈະແມ່ນເຂົາດູດເບິ່ງນີ້ນະ. ໂອ້ ໄມ່ທຳມະດາເນາະ ດູດພາຍເດ້ພີ່ນ້ອງເອີຍ ເບິ່ງຊົງນີ້. ຈິກຈັນຮ້ອງຫຼາຍຂະໜາດພີ່ນ້ອງເອີຍ. ດຽວມື້ອື່ນຊິໄປຫາຂອງກະປອມ ຖ້າແດດອອກນະ. ມື້ນີ້ເຊີ ຄືແດດມີອອກ ມັນມີອອກພຽງແດດດອກ ມີເຫັນກອມນີ້ພີ່ນ້ອງເອີຍນະ. ມື້ນີ້ພັດຕັ້ງໃຈວ່າຈະໄປຍາມແຮວແດ່ ກໍລະບໍ່ເຍາະ ກໍຄຶ້ມມາຮ້ອນພີ່ນ້ອງເອີຍ ສົງໄສຝົນຈະຕົກຢູ່ນີ້ນະ. ມາມື້ນັ້ນນີ້ແຫຼະ ຂ້ອຍຍິງເອົານົກກະຕົງໂຄກສອງໂຕນະ ໄດ້ໂຕດຽວ ນົກກະຕົງໂຄກນະສອງໂຕ ແຕ່ວ່າຍິງໄດ້ແຕ່ໂຕດຽວ. ເຄີຍຈະຮອດແລ້ວພີ່ນ້ອງເອີຍ ຢ້ຽມເບິ່ງນົກຍາງເລີຍ ນົກຍາງຢາແລ້ວກະເລາະໄປເຊີແຮວໄກ່ນະ ເລາະແຮວໄກ່ກະມາເລີຍ. ນົກກົດຮ້ອງເລີຍພີ່ນ້ອງ. ຕອນນີ້ຂ້ອຍກະໄດ້ອອກມາຮອດທົ່ງແລ້ວພີ່ນ້ອງເອີຍ ຊິເລາະໄປຫາເບິ່ງນົກຍາງ ມັນລະລົງມາຢູ່ພາຍບໍ່ພີ່ນ້ອງ. ອອກມາທົ່ງແລ້ວກະລົມພັດເຢັນ ອູ້ຍ ອູ້ຍເດ້ພີ່ນ້ອງເອີຍ. ໄປ ບາດນີ້ໄປເລີຍ. ຄຶ້ມນີ້ແຫຼະ ເລາະໄປນີ້ກະຊິຮອດບ່ອນດົງໂຕທີ່ຂ້ອຍຢາກໄປອັນຍາມແຮວນະ. ເພາະຫ້ວຍນີ້ມັນເງາະຂຶ້ນໄປພຸ້ນແຫຼະພີ່ນ້ອງເອີຍ ຫ້ວຍຍາວ ຄັນນ້ຳກະຈົນມີສຸດພຸ້ນແຫຼະ ຮອດໂຄກພຸ້ນ. ຖ້າເລາະໄປແທ້ໆກະພະໜ້າຂ້ອຍພຸ້ນກະຮອດໜ້າໃນພັນປາຊິວເພິ່ນພຸ້ນແຫຼະ. ໂອ້ຍ ຄວາມຍາວມັນ ແລ້ວມັນກະໂຄ້ງເຄງໂຄ້ງເຄງໄປທົ່ວບ່ອນ. ເຮົາມາເບິ່ງບ່ອນນີ້ກ່ອນ ຄັນລະມີໄດ໋ ນ້ຳແມ່ນແຫ້ງປະໝົດລະ. ນົກຍາງລົງຢູ່ບໍ່ເດ້? ຄັນນ້ຳແຫ້ງກະນົກຍາງບໍ່ໄດ້ລົງເລີຍ. ບ່ອນທີ່ເຄີຍຈອບເອົາກະດິນແຕະແຫ້ງໝົດລະ. ມີແຕ່ພາຍຕົວລຸ່ມນີ້ພີ່ນ້ອງເອີຍ ໄປເບິ່ງກ່ອນ ນ້ຳແຫ້ງຫຼືບໍ່ໄດ໋. ໂອ້ ບິນຂຶ້ນແລ້ວພີ່ນ້ອງ. ໂອ້ ມີປາເຊີຍເນາະນະ. ນີ້ກະຂີ້ນົກຍາງເດ້ພີ່ນ້ອງເອີຍ ຍັງໃໝ່ໆຢູ່. ນອນຢູ່ແຖວນີ້ແຫຼະ ເບິ່ງເຫີ ຄືນນີ້ ມັນນອນເປັນໝູ່ເດ້ ມັນນອນນີ້ ນີ້ຫັ້ນ ແລ້ວກະຢູ່ພຸ້ນບໍ່ ມີອີກແລ້ວຈຸ່ມໜຶ່ງ ຍ່າງເລີຍ ນີ້ ແມ່ນແຫຼະ ເປັນໝູ່ ນີ້ ຢູ່ນີ້ອີກຈຸ່ມໜຶ່ງນີ້ ແລ້ວກະຢູ່ຫັ້ນ ເລີ່ມຮອດດົງແລ້ວພີ່ນ້ອງ ບາດນີ້ ມາຮອດແລ້ວເດ້ ດົງໂຕນີ້ແຫຼະ. ຢາມແຫ້ວເລີຍນະ ແລ້ວກໍເລາະເມືອທາງພຸ້ນໄດ້ ບາງທີກໍເລາະອອກໄປເບິ່ງນາຂ້ອຍກ່ອນ ເພາະວ່າຫຼາຍມື້ລະ ບໍ່ໄດ້ໄປເບິ່ງນະ. ມາ ຕອນນີ້ກະເລີ່ມເຂົ້າມາແລ້ວພີ່ນ້ອງເອີຍ. ແຕ່ວ່າມີຄົນທ່ຽວຢູ່ ຂ້ອຍເບິ່ງໜ້າຈະບໍ່ລອດດອກ ຄັນມັນຖືກ ເພາະວ່າຄົນໄປຕະຫຼອດນະທາງນີ້. ໄປເບິ່ງນຳດຽວນີ້ແຫຼະ ໄດ້ຫຼືບໍ່ໄດ້ ຖືກຫຼືບໍ່ຖືກ. ມັນຢາມາແລ້ວໄກ່ເດີພີ່ນ້ອງ ມີເຫັນພໍ່ສະເກົ່ານີ້ ເຫັນແຕ່ອັນພໍ່ສະເກົ່ານະ ມັນໄປທາງເລີແລ້ວບາດນີ້ ໜ້າຈະມັນຂຶ້ນໄປເນີພຸ້ນນະ. ມີເຫັນວີ່ແວວໄດ້ພີ່ນ້ອງເອີຍ ມາບາດນີ້ບໍ່ຄືແຕ່ກ່ອນລະ ແຕ່ກ່ອນແຄ່ນີ້ ດຽວນີ້ຈະມິດຈັດ. ເພາະສະມັນກໍບໍ່ເຫັນເລີຍພີ່ນ້ອງເອີຍ ມາບາດນີ້ນະ ໄປເບິ່ງມັນຍ້າຍເດ້ ມັນບໍ່ຢູ່ແລ້ວບາດນີ້ນະ. ເພາະສະມັນກໍບໍ່ເຫັນເລີຍນະ ເຫັນແຕ່ອັນເກົ່າໆ. ເລາະເອົາມາແລ້ວໄດ໋ພີ່ນ້ອງເອີຍ ຂອງກະປອມເລາະ ກະປອມເລາະມືກ່ອນ ຫາຂອງເລາະແຄມຫ້ວຍແຫຼະພີ່ນ້ອງເອີຍ ເພິ່ນມີນະ ມັນຮອດກາງນາແລ້ວກະຫາເບິ່ງນົກ ມາລະຫວ່າງທາງນີ້ກະຫາຂອງກະປອມກ່ອນ. ໄດ້ແລ້ວພີ່ນ້ອງ ຫາກໍໄດ້ຕົວໜຶ່ງພີ່ນ້ອງເອີຍ ກະປອມກໍຫາຍາກອີ່ຫຼີນະ ຫາອີກຄົນນີ້ນີ້ ແຖວແຄມໂຮມັນຢູ່ພີ່ນ້ອງເອີຍ. ມັນເອົາຜິງແດດນະ ຄໍແດງປາແປບປາແປບເລີຍເດ້. ຮຽບຮ້ອຍ. ເອົ້າ ໄດ້ແລ້ວ ໄດ້ແລ້ວ. ນີ້ກະ 12 ໂມງແລ້ວພີ່ນ້ອງເອີຍ ເຢາະເຂົ້າແລ້ວ ເລາະເມືອກ່ອນ. ເລາະຕາມທົ່ງນາກະເຫັນກະບໍ່ໄດ້ຍິງຊ້ຳ ນົກກະຫຼັກອີ່ຫຼີ ນົກຍາງໂຕໃຫຍ່ໜຶ່ງພີ່ນ້ອງເອີຍ ສາມໂຕເນາະ. ມານັບເບິ່ງກະປອມກ່ອນພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພໍດີໄດ້ 13 ໂຕພີ່ນ້ອງເອີຍ ຊິກ້ອຍກິນນະ. ຈີ່ເຄາະຂູດເກັດມັນອອກ ແລ້ວກະປີ້ງ ປີ້ງພໍສຳລານ ແລ້ວກະມາຜັກພີ່ນ້ອງເອີຍ. ຈີ່ຊອກເກັດມັນອອກພີ່ນ້ອງເອີຍນີ້ ຂູດເກັດມັນອອກ ມັນເປັນເກັດໄດ໋ກະປອມນະ. ຊອກເກັດແລ້ວ ແລ້ວກໍຈະປີ້ງພີ່ນ້ອງເອີຍ ປີ້ງມັນສຸກແລ້ວກໍມາຜັກກ້ອຍ. ໄດ້ 10 ປາຍໂຕ ພໍກິນຢູ່ດອກ ມັນຫາຍາກແດ່ ກະປອມດຽວນີ້. ຈີ່ແລ້ວແຫຼະພີ່ນ້ອງເອີຍ ບາດນີ້ມີແຕ່ໄປຫາໃສ່ ໃສ່ແລ້ວ ແລ້ວກໍມາປີ້ງໄວ້ນະ ມາປີ້ງບາດນີ້ພີ່ນ້ອງ. ເອີບເກີແລ້ວລະໄດ໋ ໃສ່ແລ້ວລະ. ໄດ້ຫຼາຍເຕີບໄດ໋. ຕອນນີ້ກໍກຳລັງປີ້ງຢູ່ພີ່ນ້ອງເອີຍ ປີ້ງໃຫ້ມັນສຸກກ່ອນໄດ໋ ຈັ່ງເອົາມາຜັກ ກ້ອຍແຊບໆ ມື້ນີ້ນະ. ໂອ້ ສຸກແລ້ວພີ່ນ້ອງເອີຍ ເອົາມາຜັກບາດນີ້. ນີ້ກໍຈ້ຳປາດຸກນຳໄດ້ໂຕໜຶ່ງ ນີ້ ປາດໂຕ ພີ່ນ້ອງເອີຍ ແຮມຫ້ອຍເລີຍ. ແມ່ຂ້ອຍວ່າຊິເອົາ ພີ່ນ້ອງເອີຍ ເພິ່ນວ່າມັນຍັງແຊບ ຜັກນະ ມັນຕອນນ້ອຍໂພດ ກໍໄດ້ນ້ອຍແຫຼະ ຊິເຊີ ແມ່ເຍາະແນວເລີຍ ເຮັດແນວນະ ກ້ອຍເອົາ ພີ່ນ້ອງເອີຍ. ບໍ່ມີມະນາວກໍເສີມມະມ່ວງເອົາ ເພິ່ນວ່າແຊບໄດ໋ ເສີມມະມ່ວງ ສູດນີ້ຍັງບໍ່ມີໃຜເຄີຍເຮັດ. ເພິ່ນວ່າເສີມມະມ່ວງ ແລ້ວກໍຂັດຂະລົດເຮົາດຽວເລີຍ. ແບບຄືກິນສົ້ມນີ້ແຫຼະ ປານນັ້ນກະ. ນີ້ພີ່ນ້ອງເອີຍ ກ້ອຍກະປອມເຊີໝາກໂມງ ຫາກະເຄີຍເຫັນເດ້. ແຊບບໍ່? ແຊບແຫຼະ. ເຊີເຂົ້າໃໝ່ບາດນີ້. ພໍ ມາຂີດ ຂີດໂຄ. ມັນນີ້ມີສົ້ມຕ້ອງເຊີນີ້. ມະນາວມີ ເຊີດຽວນີ້ເອົາພີ່ນ້ອງເອີຍ. ເຊີຫົວຜັກມາໄດ້ພີ່ນ້ອງເອີຍນີ້. ຊິມເບິ່ງກ່ອນ ຕອນໃຫຍ່ຢູ່ນີ້. ແລ້ວແຫຼະພີ່ນ້ອງເອີຍ ກ້ອຍກະປອມເຊີໝາກໂມງ. ກະແຊບຢູ່ໄດ໋ພີ່ນ້ອງເອີຍ. ຜູ້ໃດບໍ່ເຄີຍເຮັດນີ້ ລອງເຮັດລອງເບິ່ງໂລດນີ້ ແຊບຈິງໆ. ເອົາກະຕັບກັບໝາກໂມງເລີຍ. ມັນໄດ້ມີມະນາວ. ມາ ມາ ພີ່ນ້ອງ ມື້ນີ້ມີປາດຸກແດ່ ຈ້ຳປາດຸກ ແລ້ວກະ ນີ້ກິນບໍ່ປາດຸກນີ້ລູກ? ກິນປາດຸກນີ້ອີ່ຫຼ້ານະ. ປາດໂທ້ ພີ່ນ້ອງເອີຍ ແຊບຢູ່ບໍ່? ເພິ່ນກິນແຕ່ຕອນໝາກໂມງ ກະປອມໄປກິນເລີຍ. ພຸ້ນ ລົງໄປກິນອັນນີ້ແລ້ວ ນີ້ ແຊບບໍ່ລູກ? ຈ້ຳເອົາ ຈ້ຳເອົາ ຈ້ຳເອົາ. ກິນເຂົ້າກະແລ້ວລຽບຮ້ອຍພີ່ນ້ອງເອີຍ ລົງມາພັກຜ່ອນຢູ່ ແຕ່ຈີລາວນະມັນຮ້ອນກະລະ ອີ່ມີແດດນະຮ້ອນ. ໂອເຄ ແລະຄລິບນີ້ຂ້ອຍກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະກະຮັບຊົມ. ດຽວພົບພໍ້ກັນໃໝ່ໃນຄລິບໜ້າ.